ເປີດພາບມາບັດນີ້ຢູ່ສວນເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງໝໍພອນ Channel ເດີພີ່ນ້ອງເດີ. ຝາກກົດໄລໃຫ້ແດ່ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ເອົາໄປລຸ້ນນຳໄປຊົມນຳກັນພີ່ນ້ອງ ຢູ່ສວນ. ນີ້ໜ້າຕາຜັກພີ່ນ້ອງ ຊົມບັນຍາກາດສວນຜັກ. ສວນຜັກງາມໆ ພີ່ນ້ອງ. ຊິມາຫົດໝາກແຕງ ຈັກໜ່ອຍກໍຫົດໝາກແຕງ. ຕອນນີ້ກໍຫົດຜັກ ຫົດຜັກແລ້ວແລ້ວ. ນີ້ ແຕງກໍບໍ່ໄດ້ຍາກພີ່ນ້ອງ ປ່ອຍນ້ຳໃສ່ເລີຍ ບໍ່ໄດ້ຫົດຍາກ. ຜັກບົ່ວ ຜັກກາດ ຜັກສະຫຼັດກໍມີ ຜັກຫອມກໍມີ. ມື້ນີ້ຊິບໍ່ໄດ້ໄປທາງໃດພີ່ນ້ອງ ບໍ່ໄດ້ລົງຄລິບຫຼາຍມື້ ລົງຄລິບດຽວນີ້ແຫຼະມື້ນີ້. ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພເດີພີ່ນ້ອງເດີ. ຖ້າພາບບໍ່ສວຍບໍ່ງາມກໍຂໍໂທດຂໍອະໄພ. ຜິດພາດມັນກະດຶກກະດັກ ເພາະວ່າ ມີແຕ່ຊິໄປເບິ່ງໝາກແຕງນຳກັນແຫຼະເນາະພີ່ນ້ອງເນາະ. ຫຼັງຈາກຢູ່ກັບສວນກັບຮົ້ວກັບສວນກໍສວນໝາກແຕງ ມາຫົດໝາກແຕງ ອັນນີ້ບໍ່ໄດ້ຍາກດອກ ບໍ່ໄດ້ຍາກ ພໍດີ. ວິທີຫົດໝາກແຕງນີ້ບໍ່ໄດ້ຍາກ ດຶງທໍ່ມາເລີຍ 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 ດຶງທໍ່ເຂົ້າມາເລີຍນີ້ ປ່ອຍເຈົ້າຂອງເລີຍພີ່ນ້ອງ. ນ້ຳມັນກໍໄຫຼໄປເອງ. ນ້ຳມັນກໍໄຫຼໄປເອງ ຈວດໆ ພີ່ນ້ອງ. ສວນຜັກ ສວນຄົວ. ຜັກເສີມຍັງບໍ່ໃຫຍ່ ໂອ້ຍ. ຜັກເສີມຍັງບໍ່ໃຫຍ່ພີ່ນ້ອງ. ຜັກຫອມ ຜັກສະຫຼັດ. ເກືອບຫຼາຍໆຢ່າງແລ້ວ ຄ່ອຍປູກ ຄ່ອຍເພີ່ມພູນໄປເທື່ອລະໜ້ອຍ. ຄືໝາກແຕງອອກກໍຊິປູກໝາກຖົ່ວຕໍ່. ວິທີຫົດໝາກແຕງບໍ່ໄດ້ຍາກ. ປ່ອຍນ້ຳຊິເລີຍ ນ້ຳກໍຕ້ອງແມ່ນມັນຄັກ. ໄຫຼໄປຈວດ ຈວດ ຈວດ ພີ່ນ້ອງ. ປູກ. ແຕງກໍຍັງພໍໄດ້ກິນຢູ່ ຄັນວ່າຢາກຮື້ກໍຍັງພໍໄດ້ເກັບຢູ່ພີ່ນ້ອງເອີຍ ພໍໄດ້ກິນເອງນີ້ແຫຼະ. ກໍວ່າຢາກຮື້ອອກ ຮື້ອອກມັນຍັງດອກຢູ່ ກໍເລີຍວ່າຫົດໄປຕໍ່ກ່ອນ.